ມາແລ້ວເນາະ. ປັບ ເຂົ້າມາກໍຈະເປັນແບບນີ້ເນາະ. ກໍຈະມີໜ້າຕົວໜຶ່ງຟ້ອງຂຶ້ນມາ ອາດຈະເປັນໜ້າໂຄສະນາບໍ ຫຼືວ່າມັນຈະຖາມໃຫ້ເຮົາຄອນເນັກກັບເຟສບຸກ. ແມ່ນແລ້ວ. ເຮົາກໍຄລິກໄດ້ ຖ້າເຮົາບໍ່ຕ້ອງການໂຄສະນາ ເຮົາກໍແຄນເຊິນໄປເລີຍ. ອັນນີ້ມັນຈະບອກວ່າແຊວ່າເຮົາໃຊ້ໂປຣແກຣມນີ້. ດຽວໂກອອນລາຍແລ້ວເນາະ. ດຽວຈະທົດສອບ ທົດສອບກັບໝີເລີຍເນາະ. ດຽວຈະສົ່ງ ຄືໝີນີ້ຈະໃຊ້ເປັນຜ່ານໜ້າເວັບ. ແມ່ນ. ດຽວຈະສົ່ງຂໍ້ຄວາມໄປຫາໂກ. ດຽວຈະທົດສອບເນາະ. ເລີ່ມ ສະບາຍດີ. ສົ່ງໄປແລ້ວ. ປັບ ເນາະ ໂອ້ ຂຶ້ນມາເລີຍ ໄວເນາະ. ດຽວສົ່ງໄປໃໝ່ອີກ ທົດລອງເນາະ. ກໍສາມາດຂຽນຕອບໄດ້ເລີຍເນາະ. ໂອ້ ມັນກໍຈະຂຶ້ນມານີ້ເລີຍ. ຖືວ່າການສົ່ງຂໍ້ມູນຫາກັນລະຫວ່າງໂປຣແກຣມນີ້ກັບເວັບເພຈຂອງເຟສບຸກເອງ ແມ່ນລະ ໄວເລີຍ. ຄືເມື່ອກີ້ນີ້ໂກພິມປັບແລ້ວກົດເນາະ ໃຊ້ເວລາປະມານ 1 ຫຼື 2 ວິແຫຼະ ຢູ່ພີ້ກໍຂຶ້ນແລ້ວ. ແມ່ນ. ຢູ່ທາງພີ້ກໍຂຶ້ນແລ້ວ ຖືວ່າໄວດີ. ກໍໄປໂລດ. ກໍຄືໃຊ້ເວລາ 1 2 3 1 2 ວິ. ກໍເປັນໂປຣແກຣມທີ່ຢາກມາແນະນຳເນາະ ສຳລັບໃຜທີ່ຢາກໃຊ້ແຊັດກັບໝູ່ໃນເຟສບຸກ ແຕ່ບໍ່ຕ້ອງການເຂົ້າເວັບບຣາວເຊີ ໃຫ້ມັນຫຍຸ້ງຍາກ ກໍໄດ້ເຊັ່ນກັນເນາະ. ແຕ່ວ່າຕົວນີ້ທຳຕາມທີ່ລອງນີ້ ກໍຍັງມີຂໍ້ຈຳກັດຢູ່ວ່າມັນຍັງເຮັດກຸ່ມແຊັດບໍ່ໄດ້. ແມ່ນ. ເພາະວ່າຄັນແຊັດຜ່ານໜ້າເວັບຈະມີກຸ່ມແຊັດ ແຕ່ວ່າຍັງບໍ່ໄດ້ ແຕ່ວ່າມັນກໍດີ ມັນເປັນໂປຣແກຣມແຍກອອກມາ. ແມ່ນ ແຕ່ອະນາຄົດເພິ່ນອາດຈະປັບປຸງຕື່ມເນາະ. ແຕ່ວ່ານອກນັ້ນບັດນີ້ນະ ສຳລັບທ່ານທີ່ໃຊ້ໂທລະສັບພວກສະມາດໂຟນ ແມ່ນ. ພວກແອນດຣອຍ ພວກໄອໂອເອັສນີ້ນະ ປັດຈຸບັນນີ້ທາງເຟສບຸກເພິ່ນມີໂປຣແກຣມເຟສບຸກເມັດເຊັນເຈີ. ແມ່ນແລ້ວ. ສຳລັບໂທລະສັບ ເຊິ່ງຈະສາມາດແຊັດຜ່ານໂທລະສັບໄດ້ເລີຍ. ແມ່ນລະ ເປັນກຸ່ມໄດ້ພ້ອມ ຕົວນັ້ນເປັນຂອງເຟສບຸກເຮັດເອງເລີຍເນາະ. ຖ້າວ່າທ່ານໃດທີ່ມີໂທລະສັບແບບນີ້ຢູ່ ກໍລອງຫາໂຫຼດໄດ້ຟຣີ ຟຣີ ເນາະ. ຄັນພວກໄອໂອເອັສເນາະ ໄອໂຟນ ໄອແພັດ ກໍໂຫຼດຢູ່ໃນແອັບສະຕໍ ໄດ້ເລີຍ. ຄັນເປັນແອນດຣອຍ ກໍໂຫຼດຢູ່ໃນແອນດຣອຍມາເກັດເນາະ ໂຫຼດໄດ້ຟຣີເລີຍ. ກໍຖືວ່າເປັນການແຊັດທີ່ສະດວກຂຶ້ນ ໂດຍບໍ່ຕ້ອງໄປເປີດຜ່ານໜ້າເວັບ. ແມ່ນແລ້ວ. ເນາະ ອອນລາຍໄດ້ຕະຫຼອດເລີຍ ບັດນີ້ຄືກັບເອັມເອັສເອັນເລີຍ. ເອົາໄວ້ ເພາະວ່າບາງເທື່ອເຮົາອາດຈະຕ້ອງການແບບວ່າລົມກັບໝູ່ ຫຼືວ່າລົມວຽກກັນເທື່ອ ສ່ວນຫຼາຍ ເພາະວ່າດຽວນີ້ນີ້ ຄົນທີ່ອອນລາຍເຟສບຸກນີ້ ຫຼາຍ ຫຼາຍ. ຄືແຕ່ກີ້ນີ້ ຄັນວ່າຢາກລົມໝູ່ນີ້ຕ້ອງແມ່ນເອັມເອັສເອັນ ແຕ່ດຽວນີ້ເຟສບຸກຈະຫຼາຍ. ສຳລັບບາງເທື່ອຄົນຢູ່ຫ້ອງການດຽວກັນ ຫຼິ້ນເຟສບຸກນຳກັນເນາະ ເປັນໝູ່ກັນຈັ່ງຊີ້ ບາງເທື່ອຢາກລົມວຽກນະ ແທນທີ່ຊິໂທຈາກພະແນກນີ້ໄປຫາພະແນກນີ້ ເປືອງເງິນຄ່າໂທລະສັບຊີ້ນະ ເຮົາອາດຈະຜ່ານຕົວນີ້ກໍໄດ້. ຫຼືວ່າອາດຈະຄືເຮົາເນາະ ນັ່ງຂ້າງກັນແລ້ວກໍແຊັດ ບໍ່ເວົ້າກັນບໍ? ບໍ່ໄດ້ເນາະ ນັ່ງຂ້າງກັນເວົ້າກັນດີກວ່າເນາະ ດຽວສັງຄົມຊິຫາຍໄປ. ແມ່ນ. ເນາະ ອັນນີ້ກໍຖືວ່າເປັນອີກໂປຣແກຣມໜຶ່ງນຳມາແນະນຳກັນ ສັ້ນໆ ງ່າຍໆ ໂປຣແກຣມຕົວນີ້. ຕອນນີ້ກໍໄປພັກຜ່ອນກ່ອນ ຈັ່ງໃດຈຶ່ງມາສືບຕໍ່ໄລຍະຕໍ່ໄປ ພີຊີແລັບ. ກະກັບເຂົ້າມາໄລຍະທີສາມ ມາລະ ພີຊີແລັບ ຂອງພວກເຮົາໃນອາທິດນີ້ ມີຫຍັງມາຝາກກັນໂກ້? ໃນເທື່ອນີ້ເຮົາຈະແນະນຳກ່ຽວກັບການເລືອກຊື້ລຳໂພງ. ລຳໂພງ ເນາະ. ໂອ້ ມີຊື່ວ່າສະປີເກີ ຖືວ່າເຮົາຊື້ມາເກືອບຄົບແລ້ວນີ້. ແມ່ນເນາະ ໄດ້ໜ່ວຍເຄສຄອມພິວເຕີ ໄດ້ໜ້າຈໍ. ແມ່ນແລ້ວ. ໄດ້ຢູພີເອັສ ລຳໂພງບັດນີ້ນະ ຕົວມີພຣິນເຕີເນາະ ທີ່ເຮົາເວົ້າໄປເນາະ. ພຣິນເຕີອີກ ຊື້ໄປແລ້ວເນາະ ລຳໂພງ. ແຕ່ວ່າກ່ອນຈະໄປເວົ້າ ຂໍທວນຄຳຖາມອີກຮອບໜຶ່ງຊະ ຊ້ຳທ້າຍເນາະ ເພາະວ່າເປັນໄລຍະສຸດທ້າຍລະ. ຄຳຖາມວ່າຈັ່ງໃດໂກ້? ເຊິ່ງຄຳຖາມກໍຄື ຢູເອັສບີ ແມ່ນຫຍັງ? ແມ່ນຫຍັງ? ເນາະ ຄຳຕອບເນາະ ມີສາມຕົວເລືອກເນາະ E1 ເນາະ E1 ອັດເກັບຂໍ້ມູນ E2 ພອດເຊື່ອມຕໍ່ຊະນິດໜຶ່ງ ແລະກະ E3 ຫົວສາກໄຟ ບ່ອນສາກໄຟ. ຊິແມ່ນຕົວໃດກະ ສົ່ງເຂົ້າມາໄດ້. ລອງເມືອບ້ານເນາະ ລອງໄປຊອກຫາເບິ່ງຕາມຄອມພິວເຕີເນາະ ວ່າມັນຂຽນວ່າຢູເອັສບີ ມັນໄປຢູ່ໃສ? ມັນຢູ່ໃສ? ເນາະ ສົ່ງເຂົ້າມາໄດ້. ແລະຖ້າວ່າທ່ານໃດທີ່ວ່າສົ່ງເຂົ້າມາແລ້ວກໍຈະໄດ້ລຸ້ນໂຊກໄປຮອດທ້າຍເດືອນພຸ້ນເລີຍ. ພວກເຮົາຈະມີເມົາສ໌ຂອງຣາເຊີ ມາຝາກ ມາແຈກການປະມູນມາຝາກ. ຄັນຝາກນີ້ຈັ່ງໃດຊິໄດ້ທຸກຄົນເນາະ. ອັນນີ້ມາແຈກເນາະ ຕ້ອງສຸ່ມເອົາຜູ້ໂຊກດີ. ອັນນີ້ກໍຖືວ່າໄປເຂົ້າເນື້ອຫາຂອງພວກເຮົາໃນອາທິດນີ້ກັນ. ແມ່ນ. ລຳໂພງ ລຳໂພງ ຫຼືວ່າພາສາອັງກິດເອີ້ນວ່າສະປີເກີ. ເຊິ່ງລຳໂພງນີ້ກໍຈະກວມເອົາທັງລຳໂພງແບບຕັ້ງໂຕະ ແລ້ວກໍແບບຫູຟັງ. ຫູຟັງກໍເປັນລຳໂພງອັນໜຶ່ງ ເປັນລຳໂພງອັນໜຶ່ງ ທີ່ເຮົາມັກເອີ້ນກັນອີ່ຫຍັງກໍ ກໍສາຍສະເບົາ ສາຍສະເບົາ ອີ່ຫຍັງປະມານນີ້ເນາະ. ອັນນັ້ນແຫຼະເອີ້ນວ່າຫູຟັງຫັ້ນ. ເຊິ່ງວ່າມີຫຼາຍແບບອີກ ແຕ່ວ່າເຮົາເວົ້າແບບຕັ້ງໂຕະກ່ອນ. ເວົ້າແບບຕັ້ງໂຕະກ່ອນ. ມາເລີ່ມທີ່ຕັ້ງໂຕະເລີຍເນາະ. ສະປີເກີ ຫຼືທີ່ວ່າລຳໂພງນີ້ ເປັນເຄື່ອງກະຈາຍສຽງທີ່ຕໍ່ອອກມາຈາກຄອມພິວເຕີຂອງເຮົາ. ຕໍ່ຈາກເຄື່ອງ MP3 ເຄື່ອງອີ່ຫຍັງກໍໄດ້. ແມ່ນແລ້ວ. ເວົ້າງ່າຍໆ ສະບອນທີ່ມັນເປັນແຫຼ່ງກຳເນີດສຽງ ຕົວນີ້ຈະເປັນຕົວຂະຫຍາຍໃຫ້ສຽງມັນດັງຂຶ້ນ. ສຽງມັນຈະຕໍ່ມາຈາກກາດສຽງພາຍໃນຄອມ ຫຼືວ່າພວກ MP3 ຫຍັງຫັ້ນແຫຼະ. ຫຼືວ່າພວກແອມພວກຫຍັງກໍໄດ້. ແມ່ນ. ອີ່ຫຍັງປະມານນີ້ ເຊິ່ງວ່າຄວາມມ່ວນຂອງສຽງລຳໂພງນີ້ນະ ມັນບໍ່ໄດ້ຢູ່ທີ່ວ່າມັນດັງຢ່າງດຽວ. ແມ່ນ. ມັນຕ້ອງມີສຽງໃສ. ແມ່ນແລ້ວ. ສຽງແຫຼມ ສຽງທຸ້ມ ສຽງຕ່ຳອີກເນາະ. ສຽງ ໂອ້ ຕາຍ ຫຼາຍ ຫຼາຍສຽງ ເພາະວ່າລຳໂພງບາງລຸ້ນນີ້ຈະສຽງແບບວ່າແຫຼມຢ່າງດຽວ ບາງອັນຈະທຸ້ມຢ່າງດຽວ. ມັນ ຄືວ່າແບບເວລາເຮົາເປີດຟັງລຳໂພງບາງອັນຈະແບບສຽງຕົວທຸ້ມນີ້ຈະມ່ວນ ບັດໄປຟັງສຽງແຫຼມນີ້ບໍ່ເປັນຟັງ. ກໍແບບປີ້ນກັນເນາະ. ປີ້ນກັນ. ບາງອັນສຽງແຫຼມນີ້ມ່ວນ ໄປຟັງສຽງທຸ້ມແລ້ວແຕກເລີຍ ແບບແປະແປະ ກໍມີຄືກັນ ອີ່ຫຍັງແບບນີ້. ອັນນີ້ກໍຖືວ່າ ຖ້າວ່າພວກທີ່ມັນລາຄາທີ່ມັນລຸ້ນດີໆ ມັນແພງໆ ຊິ ມັນກໍຈະ ສຽງມັນຈະສະຖຽນ ມັນຈະ ໝາຍຄວາມວ່າມັນຈະບໍ່ມີຕົວເດັ່ນເກີນໄປ. ແມ່ນແລ້ວ. ມັນຈະພໍດີພໍງາມ. ໂດຍແຕ່ພວກສຽງຕ່ຳ ສຽງທຸ້ມຫຍັງເນາະ ເຮົາຈະ ລຳໂພງມັນຈະແບ່ງເປັນສາມແນວ ຄື ຊັບວູເຟີ ວູເຟີ ແລ້ວກໍຕົວທວີເຕີ. ທວີເຕີຄຸ້ນໆ ເນາະ. ບໍ່ແມ່ນອັນທະວິດເຕີ ອັນໂຊຊຽວເນັດເວີກ. ບໍ່ແມ່ນ ບໍ່ແມ່ນ ອັນນີ້ຢູ່ໃນລຳໂພງ. ເຊິ່ງຊັບວູເຟີກໍຄືໂຕເປັນສຽງເບສຂອງມັນ ສຽງທີ່ທຸ້ມທີ່ສຸດ. ສຽງທຸ້ມໆ ໂຕທີ່ວ່າເຮົາຈະເຫັນຢູ່ລຳໂພງ ຈະເປັນໜ່ວຍໃຫຍ່ ແລ້ວມີອັນເປັນມົນໆ ໃຫຍ່ໆ ເປັນໂຕທີ່ເບັ່ງເອົາພະລັງສຽງອອກມາ. ຕົວນັ້ນເຂົາເອີ້ນວ່າຊັບວູເຟີ. ຊັບວູເຟີ. ແລ້ວກໍຕົວວູເຟີກໍຄືຕົວໜ່ວຍລຳໂພງນັ້ນແຫຼະ ວູເຟີ. ໂອ້ ໜ່ວຍລຳໂພງເອີ້ນວ່າວູເຟີ. ແມ່ນແລ້ວ. ກັບຕົວໃຫຍ່ໆ ເອີ້ນວ່າຊັບວູເຟີ. ແລະໜ່ວຍລຳໂພງຫັ້ນມັນຈະມີຕົວນ້ອຍໆ ອັນໜຶ່ງເປັນສຽງແຫຼມ ເອີ້ນວ່າທວີເຕີ. ອໍ ຈະເປັນສຽງ ເປັນລຳໂພງນ້ອຍໆ ສຳລັບສຽງແຊ່ງໆ ແຊ່ງໆ. ນັ້ນຄືວ່າເປັນຫຼັກການການເຮັດວຽກຂອງລຳໂພງ. ແມ່ນແລ້ວ. ແຕ່ວ່າປັດຈຸບັນນີ້ ເຮົາມາເວົ້າເລື່ອງລະບົບສຽງ. ເວລາຈະເລືອກຊື້ ແປວ່າມັນຈະມີແບບອີ່ຫຍັງເກາະ ແບບໂມໂນ ໂມໂນ ແບບສະເຕີຣິໂອ. ສະເຕີຣິໂອ ແລະສະເຕີຣິໂອຄືແຍກອີກເດ້. ເປັນແບບສະເຕີຣິໂອແບບ 2.1 2.0 ກໍມີ. ອີ່ຫຍັງປະມານນີ້. 2.0 2.1 5.1 7.1 ກໍມີ. 8 ພຸ້ນ 8.1 ກໍມີ ອີ່ຫຍັງແບບນີ້. ເຊິ່ງວ່າໃນແຕ່ ຄັນຫາກວ່າເຮົາຈະຊື້ ກໍເອົາເປັນແບບສະເຕີຣິໂອ. ແມ່ນ. ສະເຕີຣິໂອ ແລະຕໍ່ຈາກສະເຕີຣິໂອແລ້ວຕ້ອງເອົາເປັນແບບທີ່ມັນມີຊັບວູເຟີ. ແມ່ນແລ້ວ. ຕອນທີ່ມັນເປັນພວກຈຸດຈ້ຳໜຶ່ງ ຈ້ຳໜຶ່ງ ຈ້ຳໜຶ່ງ ລົງທ້າຍຫັ້ນແຫຼະ ພວກນັ້ນແຫຼະທີ່ມີຊັບວູເຟີ. ຄືຢາກອະທິບາຍທີ່ຕື່ມເນາະວ່າໂມໂນເປັນຫຍັງ. ໂມໂນນີ້ຖ້າຈະແປເປັນລາວແມ່ນເປັນອັນດຽວເນາະ ເປັນແນວດຽວເລີຍ ຄືສຽງແບບບໍ່ຖືກແຈກແຍກ. ບໍ່ມີມິຕິ. ບໍ່ມີມິຕິ. ໝາຍຄວາມວ່າອອກຄືກັນ. ລຳໂພງ ສົມມຸດມີລຳໂພງອັນນ້ອຍໆ ສອງອັນ ສຽງຈະອອກຈາກລຳໂພງທັງສອງອັນຄືກັນເລີຍ. ຄືແບບບໍ່ແຍກເລີຍ ຊ້າຍຂວາ. ມາຈາກແຫຼ່ງດຽວກັນເລີຍ. ມາຈາກແຫຼ່ງດຽວກັນ. ແລ້ວກໍຖ້າເຮົາໄປເປີດເພງທີ່ຖືກແຍກເນາະ ຊ້າຍຂວາ ໄປເປີດນຳລຳໂພງແບບໂມໂນ ກໍຄືກັນ ອອກພ້ອມກັນເລີຍອັນດຽວ. ອອກພ້ອມກັນເລີຍ. ເອົາ ຄັນຊັ້ນໄປເປີດເພງພວກທີ່ເປັນຄາຣາໂອເກະທີ່ມັນແຍກລຳໂພງຊ້າຍຂວາຊີ້ນະ ຄັນສົມມຸດວ່າສຽງຄາຣາໂອເກະມັນແຍກຊ້າຍຈັ່ງຊີ້ ລຳໂພງມັນອອກແຕ່ຂວາ ສະແດງວ່າຊິຟັງໂມໂນນີ້ ຟັງແຕ່ສຽງດົນຕີເລີຍ. ແມ່ນແລ້ວ. ໂອ້ ຈະເປັນຈັ່ງຊັ້ນ. ສະນັ້ນຄວນເລືອກເປັນແບບ ສະເຕີຣິໂອ. ສະເຕີຣິໂອ ເພາະວ່າສະເຕີຣິໂອມັນຈະແຍກສຽງຊ້າຍຂວາ. ແມ່ນ. ແລະແບບສະເຕີຣິໂອທີ່ແບບໂກ້ເວົ້າກ່ອນໜ້ານີ້ 2.1 2.1 2.1. ຄວາມໝາຍຂອງ 2.1 ຄືມັນຈະມີໂຕວູເຟີສອງໜ່ວຍ. ແມ່ນແລ້ວ. ແລະໂຕຈ້ຳໜຶ່ງໃຫ້ແມ່ນຊັບວູເຟີອັນໜຶ່ງ. ກໍຄືຄຳວ່າສອງ ໝາຍເຖິງມີລຳໂພງ ໂຕດອກລຳໂພງຫັ້ນເນາະ ຫຼືຊິເອີ້ນວ່າວູເຟີຫັ້ນສອງດອກ ແລ້ວກໍມີຊັບວູເຟີອັນໜຶ່ງ. ຕູ້ເບສ. ເປັນເບສອັນໜຶ່ງ. ເປັນເບສອັນໜຶ່ງ. ເປັນ 2.1 2.1 ແລ້ວ 4.1 ກໍຄືມີສີ່ອັນ. ລຳໂພງນ້ອຍສີ່ອັນ. ລຳໂພງສີ່ອັນ ແລະມີເບສໜ່ວຍໜຶ່ງ ມີອັນຕູ້ຊັບວູເຟີໜ່ວຍໜຶ່ງ. ແມ່ນແລ້ວ. ອໍ ຄັນ 5.1 ກໍຄືກັນເນາະ. ອໍ ແຕ່ວ່າຄວາມແຕກຕ່າງຂອງແຕ່ລະໂຕນີ້ ແບບເຮົາໄປເບິ່ງໜັງຢູ່ໂຮງໜັງ. ແມ່ນ. ແປວ່າເຂົາເຈົ້າຈະວາງລຳໂພງ ສັງເກດເອົາ ມັນຈະອ້ອມໂຮງໜັງເຮົາ ເຊັ່ນວ່າມັນອາດ ຢູ່ໂຮງໜັງນີ້ບໍ່ແນ່ໃຈມັນຊິເປັນເທົ່າໃດ 8.1 ບໍ? ປະມານ ປະມານ 8.1. ຄືເຮັດໃຫ້ສຽງມີມິຕິຫຼາຍຂຶ້ນ. ແມ່ນລະ ຄືມັນຈະວາງຢູ່ທາງໜ້າເຮົາແດ່ ຢູ່ທາງຂ້າງ ທາງຫຼັງ. ແມ່ນ. ອີ່ຫຍັງແບບນີ້ ມັນຈະເຮັດໃຫ້ສຽງອອກມາ ໃນລະບົບໂຮມທຽເຕີ ກໍຄືລະບົບແບບຜູ້ທີ່ມັກເບິ່ງໜັງ ຟັງເພງຫຍັງກໍຢ່າ ແບບໃນຫ້ອງຕົວເອງກໍຊະ ເພິ່ນມັກຈະໃຊ້ແບບປະເພດ 5.1. ຕ້ອງຢ່າງໜ້ອຍ 5.1 ຂຶ້ນໄປ. ແມ່ນແລ້ວ. ຄັນເປັນ ກໍຄືມີ ໃຜມັກເບິ່ງແບບໜັງ ມີສຽງອອກມາຈາກທາງໜ້າ ແລ້ວສຽງດົນຕີປະກອບທາງຂ້າງ ແລະ ແລ້ວກໍມີສຽງເອຟເຟັກຂ້າງຫຼັງ. ເອຟເຟັກຂ້າງຫຼັງ. ແບບຄົນໄຂປະຕູຢູ່ຂ້າງຫຼັງກໍໄດ້ຍິນຂ້າງຫຼັງ. ແມ່ນແລ້ວ. ອີ່ຫຍັງແບບນີ້. ໂອ້ ມັນຈະອ້ອມ ອີ່ຫຍັງກໍເຂົາເອີ້ນອ້ອມທິດທາງ. ແມ່ນແລ້ວ. Surround. ຈະເປັນລະບົບສຽງສາມມິຕິເລີຍ. ອໍ ມີອ້ອມທິດທາງ. ອັນນີ້ຄືຂໍ້ແຕກຕ່າງລະຫວ່າງວ່າ ບາງຄົນຊິສົງໄສຫັ້ນນະ 2.1 4.1 5.1 ມັນເປັນຈັ່ງໃດ? ເປັນຈັ່ງໃດ? ບາງຄົນໄປຊື້ 5.1 ມາຟັງເພງ ສຽງມັນຄືບໍ່ມ່ວນ. ແນ່ນອນ. ໄປຕັ້ງລຳໂພງຈຸ້ມໆກັນຢູ່ຊີ້. ເພາະວ່າປົກກະຕິລຳໂພງເຂົາຈະມີຕຳແໜ່ງໃຫ້ຕັ້ງວ່າຕ້ອງຕັ້ງອ້ອມຫ້ອງ ແລ້ວຄົນຟັງຕ້ອງນັ່ງຢູ່ທາງກາງ. ມັນເຂົ້າໄປຕັ້ງຢູ່ທາງໜ້າ ແລ້ວນັ່ງຟັງຢູ່ຊີ້ ມັນກໍບໍ່ມ່ວນເນາະ. ຊື້ 2.1 ດີກວ່າ. ກໍຄືແບບຕ້ອງຕັ້ງໃຫ້ຖືກກັບມຸມໃນການກຳເນີດສຽງຂອງມັນ. ຄັນຕັ້ງບໍ່ຖືກກໍບໍ່ມ່ວນ. ແມ່ນ ມັນຈະມາຈຸ້ມໆກັນຄືໝີເວົ້າເນາະ. ແຕ່ວ່າພື້ນຖານແລ້ວ ການເໝາະກັບການນຳໃຊ້ທົ່ວໄປແມ່ນ 2.1 ເນາະ. ບໍ່ວ່າຊິຟັງເພງເບິ່ງໜັງກະພໍຮັບໄດ້. ແມ່ນ. ຂະໜາດວ່າຢູ່ໃນບັນດາຫ້ອງອັດສຽງ ເຂົາເຈົ້າກໍຍັງໃຊ້ 2.1. ແມ່ນແຫຼະ. ຫ້ອງອັດເພງອັນນີ້ ລາງເທື່ອແບບລຳໂພງປະເພດ 2.1 ແຕ່ລາຄາສູງນິດໜຶ່ງເນາະ ແບບຊະນິດດີໆ ເອົາມາທຽບກັບພວກ 5.1 ແບບ ສຽງດີກວ່າອີກ. ແມ່ນແຫຼະ ສຽງດີກວ່າຫຼາຍ. ອໍ ອັນນີ້ກໍຖືວ່າເປັນລະບົບລຳໂພງຕັ້ງໂຕະ. ແມ່ນ. ສ່ວນເລື່ອງລາຄາເດ ບາດນີ້ໂກ? ສ່ວນເລື່ອງລາຄານີ້ກໍຂຶ້ນກັບແບບຍີ່ຫໍ້ຜູ້ຜະລິດ. ຍີ່ຫໍ້ດັງໆທີ່ເຮົາເຫັນນີ້ກໍຈະມີ Creative Creative ເນາະ. Philips ກໍມີເດ້. ມີ Artex Rising ຫຼືວ່າ Bose Bose ພວກນີ້ຫຼາຍເນາະ. ພວກຍີ່ຫໍ້ເຄື່ອງສຽງດັງໆ ແມ່ນ ພວກ Sony ຫຍັງກໍແມ່ນ. ແມ່ນລະ. ແລ້ວກະຄັນແບບທົ່ວໄປແດ່ກໍມີ ລາຄາກໍຈະຖືກລົງ ຖືກລົງ ແຕ່ວ່າຄຸນນະພາບສຽງກໍຕາມລາຄາ. ແມ່ນ. ເນາະ ຂຶ້ນກັບວ່າເຮົາຢາກຊື້ ແຕ່ວ່າດຽວນີ້ຫັ້ນລຳໂພງພວກ 2.1 ນີ້ລາຄາມັນຖືກລົງຫຼາຍ ບໍ່ຄືແຕ່ກີ້ແພງເນາະ ແຕ່ດຽວນີ້ຫາຊື້ໄດ້ລະ. ຄືແຕ່ກີ້ນີ້ຄັນຢາກໄດ້ຖືກໆ ຕ້ອງເປັນລຳໂພງໜ່ວຍນ້ອຍໆສອງໜ່ວຍຫັ້ນ. ແບບເປັນໂມໂນແລ້ວຕົວນັ້ນ. ແຕ່ດຽວນີ້ນີ້ ຄ້າຍໆແບບສະເຕີຣິໂອ 2.0 ຕົວນັ້ນ. ແຕ່ດຽວນີ້ລາຄາຖືກໆກໍໄດ້ແບບ 2.1 ແລ້ວ. ສະນັ້ນກໍຄືບໍ່ແມ່ນເລື່ອງຍາກເນາະ ຍົກເວັ້ນຜູ້ທີ່ເຮັດວຽກເລື່ອງສຽງອີ່ຫຼີນີ້ ຕ້ອງໄດ້ເອົາແບບພິເສດລະ. ແມ່ນ ພິເສດ ແລະ ພວກທີ່ເຮັດວຽກກ່ຽວກັບເລື່ອງສຽງອີ່ຫຼີ ເພິ່ນມັກຈະໃຊ້ແບບສະເບົາຫູຟັງເນາະ. ມັນຈະ ສຽງຈະດີກວ່າ ສຽງທີ່ໄດ້ມັນຈະມີມິຕິສູງກວ່າອີກ. ໂອ້ ບັດນີ້ເຮົາຈະໄປຕໍ່ເລື່ອງສະເບົາເລີຍ. ແມ່ນແລ້ວ. ເລື່ອງຫູຟັງເລີຍ. ເຊິ່ງວ່າໂຕ ຈະສັງເກດໂລດ ເວລາເຮົາຟັງຫູຟັງນີ້ນະ ສຽງມັນຈະຄືກັບແບບ ຄັນສົມມຸດວ່າເຮົາເບິ່ງໜັງທີ່ແບບວ່າຄົນຢືນອ້ອມວົງລົມກັນຊີ້ນະ ຄືກັບວ່າເຮົາໄປຢືນຢູ່ທາງກາງຫັ້ນນະ. ແມ່ນ. ແລ້ວຄົນກໍລົມກັນອ້ອມຫົວເຮົາເລີຍ. ເຊິ່ງຕົວຫູຟັງນີ້ຄືແຍກຢູ່ເດ້ ມີຫູຟັງແບບ 2.1 ແລ້ວກໍມີແບບ 5.1 ອີກ. ມີອີກແມ່ນບໍ່? ມີອີກ ກໍຄືໃນຫູຟັງສອງຟາກຫັ້ນນະ ຈະມີ ໃນຟາກໜຶ່ງຈະມີຕົວຫູລຳໂພງນ້ອຍໆຕິດມານຳອີກ. ຄ້າຍໆແບບຢູ່ຫຼັງຫູບໍ່ ຢູ່ໜ້າຫູ ແຍກມິຕິອີກ. ມີມິຕິ ແຍກມິຕິ. ໂອ້ ເຊິ່ງພວກນີ້ຈະແພງອີ່ຫຼີເລີຍ. ແພງອີກ ແພງກວ່າພວກລຳໂພງເປັນຊຸດອີກ. ເປັນແບບພິເສດເນາະ. ແຕ່ວ່າປັດຈຸບັນນີ້ຫູຟັງເນາະ ມັນຈະມີຫຼາຍແບບ ແບບທຳມະດາທົ່ວໄປທີ່ແບບເຮົາໃສ່ຫູລ້າໆ ຈະເອີ້ນວ່າແບບ in-ear ເນາະ ກໍຄືຍັດໃສ່ໃນຫູ ຍັດໃສ່ໃນຫູ. ແຕ່ມັນຈະມີແບບຫົວນ້ອຍໆທີ່ວ່າມັນຈະຍັດເຂົ້າໄປເລິກໆ ພວກນີ້ຈະຊ່ອຍຖະໜອມເລື່ອງສຽງ. ແມ່ນ. ບໍ່ໃຫ້ມັນກະທົບຕໍ່ແກ້ວຫູເຮົາຫຼາຍ. ເພາະວ່າຄັນເຮົາໄປຟັງແບບລຸ້ນເກົ່າຫັ້ນ ມັນຈະຕ້ອງອາໄສສຽງແຮງໆທັ່ງເຂົ້າໄປ ແກ້ວຫູເຮົາຈະບໍ່ດີ. ຄ້າຍໆແບບມັນຈະເບັ່ງໂຕເບສຂອງມັນຫັ້ນນະ ເຮັດໃຫ້ມີຄື້ນກະທົບແຮງສູງ. ແມ່ນລະ ແຕ່ວ່າໂຕແບບໃໝ່ນີ້ມັນຈະເປັນອັນນ້ອຍໆທີ່ເຮົາເຫັນເນາະ in-ear ແບບນ້ອຍໆ ເຮົາຊຸບເຂົ້າໄປຂ້າງໃນ ເວລາເຮົາຊຸບເຂົ້າໄປຂ້າງໃນປຶບນີ້ ມັນຄືກັບວ່າເຮົາອັດຫູເຮົາໄວ້ ແລ້ວເຮົາບໍ່ໄດ້ຍິນສຽງຫຍັງ ເຮັດໃຫ້ໄດ້ຍິນແຕ່ສຽງເພງຫັ້ນ ມັນກໍເລີຍຄືວ່າ ຄືໄດ້ຍິນແຮງ ແຕ່ຄວາມຈິງມັນເປັ່ງສຽງຄ່ອຍໆ. ແມ່ນ ເປັ່ງສຽງຄ່ອຍໆ ແຕ່ໄດ້ຍິນແຮງ. ກັບແຕກຕ່າງກັນເນາະ ຕົງກັນຂ້າມກັນກັບແນວໂອບຫູ ແບບລຸ້ນທີ່ບໍ່ດີໜ້ອຍໜຶ່ງ ແບບສຽງເຂົ້າຫຼາຍ ສຽງຂ້າງນອກເຂົ້າຫຼາຍ ຕ້ອງໄດ້ເປັ່ງສຽງແຮງໆ ເປັ່ງສຽງແຮງໆ ແລ້ວຟັງຄືແບບປົກກະຕິ ແຕ່ທີ່ຈິງກັບຄົນມາຮ້ອງໃສ່ຫູເຮົາເລີຍ ເຮັດໃຫ້ການແກ້ວຫູຂອງເຮົານະ ມີບັນຫາ ມີບັນຫາໄດ້. ຟັງຫຼາຍໆ ຟັງດົນໆນີ້ອາດຈະຫູໜວກ. ໂອ້ ອັນນີ້ອັນຕະລາຍ. ແມ່ນ. ສຳລັບການເລືອກຊື້ ຖ້າວ່າເຮົາໃຊ້ທົ່ວໄປເນາະ ແນະນຳເປັນແບບ in-ear ຍົກເວັ້ນພວກເຮັດອາຊີບຫ້ອງອັດອີ່ຫຍັງນີ້ ຕ້ອງໄດ້ໃຊ້ແບບນີ້ແທ້. ແມ່ນແລ້ວ. ອັນນີ້ເອົາກັນງ່າຍໆສັ້ນໆຈັ່ງຊີ້ແຫຼະ ບໍ່ຕ້ອງເວົ້າຍາວລະເນາະ ຄືວ່າມັນກໍບໍ່ມີຫຍັງຫຼາຍສຳລັບເລື່ອງການເລືອກລຳໂພງ ຂຶ້ນກັບວ່າເຮົາມັກຍີ່ຫໍ້ໃດ. ແມ່ນ. ມັກສຽງໃດ ແຕ່ວ່າຢ່າລືມເນາະ ພວກຫູຟັງນີ້ ອັນນ້ອຍໆ ອັນ in-ear ນີ້ແບບຍີ່ຫໍ້ດີໆນະ ເຄີຍເຫັນມາແລ້ວນີ້ໂກ ລາຄາປະມານເກືອບ 5 ລ້ານກໍມີນະ. ມີເນາະ. ບໍ່ຮູ້ວ່າຕ້ອງຫູລະດັບໃດເນາະ ຈຶ່ງຊິຟັງໄດ້ນະ. ຕ້ອງແບບແຍກທຸກມິຕິເນາະ ສຽງແຊງ ສຽງກອງ ສຽງຫຍັງ ແຍກໝົດເລີຍ. ສຳລັບເຮົານີ້ຟັງອັນລະແສນສອງແສນນີ້ກໍຍັງວ່າແພງແລ້ວເດ້. ເອົາ 20 ພັນຊະເນາະ. ເອົາ 20 ພັນດີກວ່າວະ. ປະມານນີ້. ອັນນີ້ຖືວ່າເລື່ອງລຳໂພງກັບຫູຟັງ ແມ່ນ ໄປນຳກັນໄດ້ເນາະ. ຖ້າວ່າທ່ານໃດທີ່ຢາກຕ້ອງການຄຸນນະພາບສຽງທີ່ມັນມີມິຕິຫຼາຍກວ່ານະ ແມ່ນ ໃນລາຄາເທົ່າກັນນີ້ຊື້ຫູຟັງສຽງດີກວ່າ. ແລ້ວກະບໍ່ແມ່ນແຕ່ຊື້ຫູຟັງມັນຈະມີມິຕິສູງເນາະ ມັນຈະບໍ່ລົບກວນຄົນຂ້າງບ້ານອີກ. ຢາກຟັງແຮງຟັງຄ່ອຍກໍຕາມໃຈ ຕາມໃຈ. ແຕ່ວ່າຟັງນຳໝູ່ບໍ່ໄດ້ ມີຂໍ້ຕິບ່ອນໜຶ່ງ. ກະອັນນີ້ກັນເລື່ອງ PC Lab ມາຝາກໃນອາທິດນີ້ ສຳລັບອາທິດໜ້າຈະມີເລື່ອງຫຍັງກໍຫາຕິດຕາມກັນເນາະ. ແຕ່ວ່າກ່ອນຈະຈາກກັນ ຢ່າລືມເນາະ ພວກເຮົາມີໄລຍະໃໝ່ເຂົ້າມາ. ແມ່ນແລ້ວ. IT ອາທິດລະຄຳ ມື້ລະຄຳ ມື້ລະຄຳ. ເນື່ອງຈາກມີຜູ້ຊົມຫຼາຍຄົນຫຼາຍທ່ານສົ່ງຂໍ້ຄວາມຄຳເຫັນມາວ່າ ແມ່ນລະ ຢາກໃຫ້ທາງທີມງານເຮົາບອກພວກຊື່ເອີ້ນຕ່າງໆ ແນະນຳຕ່າງໆ ຄຳສັບ ຄຳສັບ IT ບາງເທື່ອອາດຈະບໍ່ລຶ້ງ ເພາະວ່າບາງເທື່ອເຮົາເວົ້າຂ່າວໄປຈັ່ງຊີ້ເນາະ ເຮົາກໍອາດຈະບໍ່ສາມາດອະທິບາຍທຸກຄຳໄດ້. ແມ່ນ. ສະນັ້ນເຮົາກໍຈຶ່ງຈະຍົກເອົາຄຳທີ່ເດັ່ນໆ ທີ່ວ່າເຮົາພົບເຫັນທົ່ວໄປໃນໂລກ IT ຫຼືວ່າບາງຄົນຍັງສັບສົນຢູ່ວ່າແມ່ນຫຍັງ ມາອະທິບາຍໃຫ້ກັນຟັງ ອາທິດລະຄຳ ອາທິດລະຄຳ. ອາທິດແລ້ວນີ້ເຮົາເວົ້າໄປແລ້ວ USB. ຄຳສັບທີ່ເຮົາຈະມາແນະນຳກັນໃນອາທິດນີ້ ແມ່ນຄຳວ່າ OS. OS. ມັນແມ່ນຫຍັງ OS ໂກ? ຫຼາຍຄົນອາດຈະເຄີຍຖືກຖາມເນາະ ແລ້ວກໍເຄີຍຖາມຄົນອື່ນ ວ່າຄອມຂອງເຈົ້າໃຊ້ OS ຫຍັງ? ໃຊ້ OS ຫຍັງ? ລາງຄົນບໍ່ຮູ້ ແມ່ນຫຍັງ ມີ OS ງົງເນາະ. ໃຊ້ Intel OS ໃຊ້ Intel.